ສຸກສະບາຍດີພີ່ນ້ອງ ຍາມຄ່ຳໆເນາະ. ມື້ນີ້ມາພົບພໍ້ກັນອີກແລ້ວກັບຄອບຄົວຂອງຊ່ອງທຳກິນຢູ່ຖິ່ນລາວ. ສຳລັບມື້ນີ້ພວກເຮົາກະມີເມນູຕົ້ມໄກ່ ທີ່ພວກທ່ານທັງຫຼາຍເຫັນຢູ່ເນາະ, ໝໍ້ກຳລັງຟົດ. ໃນໝໍ້ນີ້ຂ້າພະເຈົ້າໄດ້ໃສ່ເກືອລົງໄປແລ້ວ. ຕໍ່ໄປຈະໄດ້ໃສ່ຂ່າ ແລະກະໃສ່ຂ່າ ໃສ່ຫົວສີໄຄ. ໃນນີ້ຈະມີໃບມະກູດແດ່ພີ່ນ້ອງ ລວມກັນຢູ່ນີ້ ແລະກະໃສ່ໃບສົມພໍດີ. ສູດເກົ່າເຈົ້າເດີມພີ່ນ້ອງ ມື້ນີ້ຕົ້ມໄກ່ ບໍ່ໃສ່ແປ້ງນົວ ແຕ່ຮັບປະກັນຄວາມນົວ 100%. ຖືກກິ່ນຫົວຂ່າຫົວສີໄຄໃບສົມພໍດີຂຶ້ນມາແລ້ວພີ່ນ້ອງ ລວມທັງໃບມະກູດພ້ອມ. ຕໍ່ໄປຈະໄດ້ໃສ່ໄກ່ລົງໄປ ຕອນໄກ່ ໃສ່ລົງໄປເລີຍ. ຜ່ານໄປໄລຍະໜຶ່ງພີ່ນ້ອງ ຕໍ່ໄປນີ້ຂ້າພະເຈົ້າຈະໃສ່ຫົວຜັກບົ່ວ ຫຼືວ່າຫົວຫອມແດງເນາະ, ແຕ່ວ່າຫົວຫອມແດງນີ້ຂ້າພະເຈົ້າໄດ້ໝົກໄຟສຸກແລ້ວ ຈຶ່ງຄ່ອຍເອົາລົງມາໃສ່. ຖ້າວ່າໃສ່ຫົວຜັກບົ່ວທີ່ບໍ່ໝົກ ມັນຈະຄາວ. ສະນັ້ນແລ້ວ ສຳລັບສູດຂອງຂ້າພະເຈົ້ານີ້ຕ້ອງໝົກກ່ອນ, ແຕ່ວ່າບາງຄົນເຂົາເຈົ້າກໍບໍ່ຄ່ອຍໃສ່ດອກ, ອີງຕາມຄວາມມັກຂອງໃຜລາວເນາະ. ຜ່ານໄປດົນເຕີບແລ້ວພີ່ນ້ອງ, ມາເບິ່ງວ່າຕອນໄກ່ນີ້ສຸກຫຼືຍັງ. ສຸກແລ້ວພີ່ນ້ອງ, ເພາະວ່າເບິ່ງຕີນໄກ່ໂຕທີ່ເຮົາຕົ້ມນີ້ນະ ມັນຜຸແລ້ວ ເປື່ອຍແລ້ວເດ້ ເສັ້ນເອັນ. ຕໍ່ໄປນີ້ແມ່ນຈະໄດ້ໃສ່ໃບແປ້ງນົວເນາະ ທີ່ຂ້າພະເຈົ້າໄດ້ກະກຽມໄວ້. ຖ້າອີກໄລຍະໜຶ່ງພີ່ນ້ອງ, ດຽວພວກເຮົາຈຶ່ງລ້າງມືມາກິນເຂົ້າກິນນ້ຳ ກິນເຂົ້າແລງຮ່ວມພານຳກັນເດີພີ່ນ້ອງເດີ ມື້ນີ້. ຂໍຊີມເບິ່ງກ່ອນເດີພີ່ນ້ອງເດີ. ໃບຜັກຂອງເຮົານີ້ຍຸບເປັນທີ່ຮຽບຮ້ອຍແລ້ວ. ສຸກແລ້ວວ່າຊັ້ນຊະ ໃບຜັກ ຕົ້ນແປ້ງນົວ. ດຽວຂ້າພະເຈົ້າຂໍຊີມເບິ່ງກ່ອນວ່າມັນເປັນແນວໃດລົດຊາດ. ຜ່ານການຊີມໄປແລ້ວພີ່ນ້ອງ, ຮູ້ສຶກວ່າຕົ້ມໄກ່ຈາງເນາະ, ຈະໃສ່ເກືອກັບນ້ຳປາລົງໄປ ເພີ່ມລົດຊາດຂອງຕົ້ມໄກ່ໃຫ້ມັນເຂັ້ມຂຸ້ນຕື່ມເຂົ້າໄປອີກ. ເປັນທີ່ຮຽບຮ້ອຍແລ້ວພີ່ນ້ອງ, ມາເດີ ຕັກຕົ້ມໄກ່ໄປກິນເຂົ້າແລງນຳກັນເດີ. ວ້າໂຕ ຄັກໆ ຫອມສະໝຸນໄພ ໃບມະກູດ ຫົວຂ່າ. ແລ້ວຮຽບຮ້ອຍພີ່ນ້ອງ ມາເດີ ລ້າງມືມາກິນເຂົ້າແລງນຳກັນເດີ ເບິດທຸກຄູ່ທຸກຄົນ ເອື້ອຍອ້າຍນ້ອງ. ເດີພີ່ນ້ອງ ກິນເຂົ້າຕົ້ມໄກ່ມື້ນີ້ ກິນແຕ່ພໍພາວເລີຍພີ່ນ້ອງ ມື້ນີ້ບັນຍາກາດ ກິນເຂົ້າບໍ່ໄດ້ ມັນຍັງຮ້ອນ. ກິນອຸ່ນໆ ອຸ່ນໆ ເທາະ ຢູ່ນຳກັນກໍໄດ້. ມາພີ່ນ້ອງ ເບິດທຸກຜູ້ທຸກຄົນ ກິນເຂົ້ານຳກັນ. ນົວຄັກ ພວກເຮົາໃສ່ແປ້ງນົວ. ເສຍດາຍຢ່າງດຽວພີ່ນ້ອງ ຍັງຮ້ອນໂພດ ກິນໄວບໍ່ໄດ້. ແຈ່ວສົ້ມໝາກນາວ. ຮ້ອນອົບອ້າວຫຼາຍພີ່ນ້ອງເອີຍ ກິນເຂົ້າຍັງເຫື່ອຍ້ອຍ. ທາງປະເທດເພື່ອນບ້ານເຮົາຮ້ອນຄືກັນຢູ່ບໍ່? ພະເອກນ້ອຍ ລາວແຕ່ເບິ່ງຫຍັງເກາະ? ມັງກອນໂຄໂມໂດ. ກຳມະກອນໂຄໂມໂດ. ມັງກອນໂຄໂມໂດ. ໂອ້ ມັງກອນໂຄໂມໂດ ເພິ່ນບໍ່ມາກິນນຳ ເພິ່ນເບິ່ງມັງກອນຢູ່ໃນກັບແມ່ເຖົ້າ. ຍອດໃບແປ້ງນົວ. ແຕ່ພໍ່ເຈມຄືບໍ່ເຫັນມາ ມາໂລດ. ມິນຢູ່ໃສ? ມິນບໍ່ໄດ້ມີເດ້ ເຖົ້າຄອມ. ມິນຢູ່ໃສ? ມາກິນເຂົ້ານຳແມ່ນີ້. ກິນເຂົ້າ. ນັ່ງລົງ ນັ່ງລົງ ແມ່ປ້ອນໄວໆ ນັ່ງ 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 ນັ່ງ. ໂອ້ຍ ເອີ ຢາກປ້ອນລູກຊາຍຫວາ? ຄວາມໝາຍວ່າໃຫ້ປ້ອນ ບໍ່ໄດ້ເພິ່ນຢາກປ້ອນ ບອກມາ. ໂອ້ຍ ຢ່າເຮັດກັນເນາະ ໂມ. ອູ້ ແຊບຫຼາຍ ນັ່ງດີເດີ ນັ່ງດີໆເດີ. ແຊບບໍ່? ຢາກກິນນົມພໍ່ຈີນະ. ປິດແລ້ວບໍ່ໃຫ້ກິນ. ເອົ້າ ມັນຊິຖືກໄດ໋ນີ້ ໝີເຈົ້ານີ້ລູກຫຼານ ຖືກແນວກິນເຈົ້າໄດ໋ນີ້. ໂມ ໂມ ກິນເຂົ້າ ມັນໃຫຍ່ໄວໆ. ກິນໝີ ບໍ່ ໝີບໍ່ຢາກລູກ ໝີລາວບໍ່ຢາກກິນເຂົ້າ ໝີກິນອີ່ມແລ້ວ. ຫຶ? ກອດຄໍຫຍັງ? ເອົາໝີໄປກອດຄໍພໍ່ ກອດຄໍຫຍັງ? ຫຶ? ຫຍັງເກາະ? ພໍຫຍັງ? ໂອ້ ໝີຂີ້ຄໍ. ໂອ້ ໝີຂີ້ຄໍເປັນເລີຍ. ຫຶ? ງາມບໍ່? ງາມບໍ່? ໂອ້. ອັນເລັ່ງດ່ວນເລີຍພີ່ນ້ອງ. ພີ່ນ້ອງເອີຍ ພັກກ່ອນ ຂອງລຸງກ່ອນ ມາກິນຕໍ່. ເຫັນບໍ່ ພໍ່ໂພມ? ກັດໝາກຂະໜູນກ່ອນເດີພີ່ນ້ອງ. ກິນບໍ່ເຂົ້ານີ້ ກິນບໍ່? ຮ້ອນຫຼາຍ. ອີຫຍັງ ນອນກົນ ເຮັດຫຍັງກໍໂກ. ເຮັດຫຍັງໂກໂກ້ ເຈາະ ເຈາະ ເຈາະເຮັດຫຍັງ? ເອົາ ຢ່າໄປໃສ່ແຕ່ ເຂົາເຈົ້າປາດກະຕຸກໃສ່ໄມ້ໄດ້ພໍ່ຄອມ. ຍັງໃນຂະໜູນພີ່ນ້ອງ ອຸປະກອນເພິ່ນປາດກະຕຸກໃສ່ໄມ້ ໄມ້ແປ້ງນົວ. ໂອ້ ໂອ້ ພາຢາກລົງໄວຂະໜາດ. ກິນເຂົ້າຍາກພີ່ນ້ອງ ລູກຊາຍ ປ້ອນເຂົ້າກັນຍາມໃດສ່ຳວ່າເລັວເສີ. ລູກຊາຍໄປແລ້ວພີ່ນ້ອງ ຂໍອະນຸຍາດບາດຄຳ.